ສະບາຍດີ ສະບາຍດີ ອັນນັ້ນ. ເອົ້າ ສະບາຍດີ ກັນຍາ. ໂອ້ ເຈົ້າກໍມາເອງເນາະ. ມາ. ໂອ້ ຄິດຮອດແມ່ນບໍ່? ຄິດຮອດ. ມາບັດນີ້ດົນແລ້ວຈັ່ງໄດ້ກັບ. ດົນ ດົນເນາະ. ບໍ່ເມືອກາງຄືນອີກ. ໂອ້ ແມ່ນແລ້ວຊັ້ນ. ບໍ່ເມືອກາງຄືນອີກ ມາຮອບນີ້ ບໍ່ໃຫ້ເມືອແລ້ວບັດນີ້. ບັດນີ້ທຸກຄົນເຮົາ ຖ້າອັນນີ້ນາຍພານກັນຍາກະມາຮອດແນ່ເນາະ ເພິ່ນກະໄດ້ຂຶ້ນມາຮ່ວມແມ່ນ ໄປກັບທີມງານເຮົາຄືເກົ່ານີ້ແຫຼະເນາະ. ແມ່ນ. ເອົາ. ສະບາຍດີ ສະບາຍດີ. ມື້ນີ້ນາຍພານເອງກະກຳລັງຍ່າງອອກຈາກບ້ານເນາະທຸກຄົນ. ຕອນນີ້ເພາະວ່າຊິໄດ້ໄປກັບທີມງານເຮົາຄືເກົ່າເນາະ ນາຍພານຮຽງ ແລ້ວກະນາຍພານກັນຍາ ແລ້ວກະນາຍພານໃຫຍ່ເນາະ ແລະ ພານທອງເທເນາະ ຂຶ້ນໄປຄືເກົ່າເນາະທຸກຄົນ. ເພາະວ່າຕອນນີ້ວ່າຊິໄດ້ຂຶ້ນ ແຕ່ເຊົ້ານີ້ກໍບໍ່ໄດ້ຂຶ້ນເນາະ ເພາະວ່າຄາວຽກແດ່ໜ້ອຍໜຶ່ງເນາະ. ອັນນີ້ປະມານ 7 ໂມງແລ້ວທຸກຄົນ ເຮົາກໍຊິໄດ້ໄປຕໍ່ອີກເນາະທຸກຄົນ. ພຸ້ນແຫຼະ ຂຶ້ນໄປນຳທີມງານເຖົ້າຊຸມນັ້ນແຫຼະ ຢູ່ພຸ້ນແຫຼະເນາະ. ອັນນັ້ນນາຍພານມອງກັບນາຍພານສະບາຍແຫຼະເນາະ ກັບເຖົ້າພໍ່ຫັ້ນເນາະ ແລ້ວກໍກັບໂອລ້ຽງແດ່ເນາະ. ຕອນນີ້ເຮົາກຳລັງຍ່າງໄປນະທຸກຄົນ. ເອົາ ມື້ນີ້ເຮົາໄປກັນ ໄປນຳກັນຫ້າຄົນມື້ນີ້ນະທຸກຄົນ. ທຸກຄົນ ຕອນນີ້ກຳລັງຂຶ້ນພັກພູເນາະທຸກຄົນເນາະ. ຕອນນີ້ຄືເກົ່າຄືຫຼັງຫັ້ນແຫຼະ ມາພົບມາພໍ້ກັນຄືເກົ່າເນາະທຸກຄົນ. ຕອນນີ້ກໍກຳລັງຍ່າງຂຶ້ນພູແລ້ວທຸກຄົນເອີຍ. ວ່າຊິຂຶ້ນແຕ່ເວັນກໍບໍ່ໄດ້ຂຶ້ນ ຈົນຄ່ຳ ຈົນ 6-7 ໂມງຈັ່ງຂຶ້ນທຸກຄົນ ເພາະວ່າທາງນີ້ກໍຕິດພາລະກິດແດ່ໜ້ອຍໜຶ່ງ. ຕອນນີ້ວ່າບໍ່ໄດ້ແລ້ວທຸກຄົນເອີຍເນາະ. ສິ້ນເກົ່າສິ້ນເຄີຍພີ່ນ້ອງ. ໂອ້ຍ ທຸກຄົນ ບັດນີ້ ຕອນນີ້ກໍຮອດຫຼັງພູແລ້ວນະທຸກຄົນ. ເຊົາເມື່ອຍກ່ອນ ເຊົາເມື່ອຍແລ້ວປະມານຈັກ 10-20 ນາທີນີ້ແຫຼະທຸກຄົນ ແລ້ວເຮົາຈັ່ງເດີນຕໍ່ເນາະ ເພາະວ່ານາຍພານເພິ່ນກໍກຳລັງຍັງບໍ່ທັນຮອດເນາະທຸກຄົນ. ໂອ້ຍ ເມື່ອຍສົມຄວນທຸກຄົນເອີຍ. ເອົາ ທຸກຄົນ ບັດນີ້ເຮົາກະກະກຽມເລີ່ມຊິໄປຕໍ່ແລ້ວທຸກຄົນເອີຍ ເພາະວ່າມັນກະເຂົ້າ 8 ໂມງປາຍແລ້ວເນາະທຸກຄົນ. ຕອນນີ້ນາຍພານເພິ່ນກໍຍັງກະກຽມຢູ່. ເອົາ ໄປຍ່າງກັນຕໍ່ ໄປເລື້ອຍໆ. ໂອ້ຍ ນາຍພານເພິ່ນກໍກຳລັງຜິງໄຟຢູ່. ບັດນີ້ມາຮອດກາຍຫ້ວຍພັກນ້ຳແລ້ວເນາະທຸກຄົນເນາະ. ຕອນນີ້ກະນາຍພານເພິ່ນກະ ນາຍພານໃຫຍ່ເພິ່ນກະແຍກໂຕອອກແລ້ວເນາະທຸກຄົນ. ຍັງເຫຼືອແຕ່ໝູ່ເຮົາສີ່ຄົນເນາະທຸກຄົນ ນາຍພານທອງ ແລ້ວກະນາຍພານກັນຍາ ແລ້ວກະນາຍພານຮຽງເນາະ. ເຮົາກໍມຸ່ງໜ້າເຂົ້າສູ່ໄປບ່ອນເກົ່າຫັ້ນແຫຼະ ຢູ່ຖຽງນານ້ອຍເນາະທຸກຄົນ. ໄປຕໍ່ເຮົາ. ຕອນນີ້ກໍກຳລັງ 10 ໂມງແລ້ວນະ. ທຸກຄົນ ບັດນີ້ແຕ່ລະນາຍພານໄດ້ແຍກກັນໝົດແລ້ວເນາະ. ນາຍພານຮຽງກໍໄປທາງໜຶ່ງເນາະທຸກຄົນ ສ່ວນນາຍພານທອງກໍໄປຜູ້ດຽວເນາະທຸກຄົນເນາະ. ບັດນີ້ສ່ວນນາຍພານເອງກໍໄປກັບ ນາຍພານກັນຍາເນາະທຸກຄົນ. ເອົາ ບັດນີ້ເຮົາມາລຸ້ນກັນເນາະທຸກຄົນ ຊິໂຊກບໍ່ ຫຼືຊິໝານ ໃຫ້ຕິດຕາມຊົມເດີທຸກຄົນ. ຕອນນີ້ເຮົາກໍຈາກກັນແລ້ວເນາະທຸກຄົນ. ໄປ ເຮົານອນໃຜນອນມັນທຸກຄົນເອີຍ. ທຸກຄົນ ຕອນນີ້ນາຍພານເອງກໍຊິໄດ້ພັກຜ່ອນກ່ອນເນາະ ເພາະວ່າມັນກໍທ່ຽງຄືນແລ້ວເນາະທຸກຄົນເນາະ ມັນກໍ 12 ໂມງປາຍແລ້ວເນາະ. ບັດຍາມມື້ເຊົ້າຈັ່ງຊິລຸກໄປ ແລ້ວກໍຊິຕໍ່ໄກ່ໄປເລີຍເນາະ ເມືອຖຽງນານ້ອຍເຮົາພຸ້ນແຫຼະເນາະທຸກຄົນ. ສ່ວນບ່າວກັນຍາກໍນອນຢູ່ອູ່ເນາະທຸກຄົນ. ນອນແລ້ວບໍ່ນາຍພານ? ນອນແລ້ວ ນອນແລ້ວ. ນອນແລ້ວບໍ່? ເອົາ ນອນ ນອນ ນອນ. ເຈົ້າແລ້ວບໍ່ໄດ້ຖືອູ່ເນາະ. ເອີ ເຮົາບໍ່ໄດ້ຖື. ເອົາ ກໍຢ່າແຫຼະ ໃຫ້ ໄປ ໃຫ້ ພານນອນ ນອນກ່ອນ. ເອົາ ພັກຜ່ອນ ພັກຜ່ອນ ພັກຜ່ອນກ່ອນ. ເອົາ. ທຸກຄົນ ຕອນນີ້ນາຍພານເອງກໍກຳລັງຕື່ນເນາະທຸກຄົນ ລໍຈັງຫວະໄກ່ຂັນເນາະທຸກຄົນເນາະ ໄກ່ປ່າຂັນເນາະ ເພາະວ່າເຮົາຖືເທິງໄກ່ຊິຕໍ່ເນາະທຸກຄົນ. ຕອນນີ້ບ່າວສັນຍາກໍຍັງບໍ່ທັນຕື່ນເນາະທຸກຄົນ. ຕອນນີ້ກໍເວລາກໍ 5 ໂມງແລ້ວເນາະທຸກຄົນ 5 ໂມງເຊົ້າເນາະ. ເອົ້າ ລໍຟັງເບິ່ງໄກ່ປ່າຂັນທຸກຄົນ. ບ່າວສັນຍາກໍຍັງບໍ່ທັນຕື່ນ. ເອົ້າ ຕອນນີ້ກໍບ່າວສັນຍາກໍລຸກແລ້ວເນາະທຸກຄົນ. ຕອນນີ້ເຮົາກໍຊິໄດ້ໄປແລ້ວ ໄປຫາຕໍ່ໄກ່ກ່ອນ. ຄືນນີ້ໝາຈອກກໍມາຫອນໃສ່ເນາະທຸກຄົນ ປະມານສອງໂຕນະ ຢູ່ລຸ່ມນີ້ເນາະ ບ່ອນເຮົານອນນີ້. ໂອ້ ຍັງວ່າ ບ່າວກັນຍາກໍກຳລັງຊິເອົາໄກ່ລົງຈາກຄອນ. ເຮົາເດີນຕໍ່ອີກບັດນີ້ເນາະ. 4 ໂມງເຊົ້າ. ນີ້ທຸກຄົນ ແມ່ແຕ່ແມ່ນ້ອຍມັນຫາດຸດໝາກບົກ ກິນໝາກບົກ ບ້ານງົວຫຼອນເນາະທຸກຄົນເນາະ. ເອີ ອ່ະ ທຸກຄົນ ບັດນີ້ກະກຳລັງຊິຮອດຖຽງນານ້ອຍເຮົາເນາະທຸກຄົນເນາະ. ຕອນນີ້ກະເຮົາມາຕໍ່ໄກ່ ກະໄກ່ບ່າວສັນຍາເພິ່ນ ມັນກະບໍ່ເຂົ້າເນາະທຸກຄົນ. ຫຼັງຈາກຕໍ່ໄກ່ແລ້ວເນາະ ເຮົາລົງມາໃສ່ນີ້ ໝູກະດຸດປະມານ 4 ໂມງເຊົ້າເນາະທຸກຄົນ. ໂອ້ຍ ຕໍ່ໄກ່ມັນກະບໍ່ເຂົ້າທຸກຄົນເອີຍ. ຈັກວ່າເປັນນຳໄກ່ຕໍ່ ຈັກວ່າໄກ່ປ່າປົບກະບໍ່ຮູ້ເນາະທຸກຄົນ. ເອົ້າ ຊິເປັນເລື່ອງລາວຂ່າວສານຈັ່ງໃດກະມາຊົມກັນເດີທຸກຄົນ. ຊິໝານຫຼືບໍ່ໝານກະ ເອົ້າ ມີໂອກາດໜ້າເຮົາຈັ່ງໄປໃໝ່ອີກເນາະທຸກຄົນ. ເອົ້າ ຕອນນີ້ກໍເຮົາກະຊິໄດ້ໄປຖຽງນານ້ອຍເນາະທຸກຄົນເນາະ ຊິນເກົ່າຊິນເຄີຍເຮົາເນາະ ເພາະວ່າທ່ານພານກະປູ ແລະ ພານມອງເພິ່ນກະຊົງຊິຢູ່ຖຽງນານ້ອຍເຮົາແຫຼະ ກັບເຖົ້າພໍ່ ກັບອັນນັ້ນອູ້ລ້ຽງແດ່ເນາະທຸກຄົນ. ເອົ້າ ຕອນນີ້ເຮົາກະເດີນຕໍ່ແລ້ວທຸກຄົນ. ອ່ະ ທຸກຄົນ ຕອນນີ້ກະຮອດຖຽງນານ້ອຍເຮົາແລ້ວເນາະທຸກຄົນ ເພາະວ່າທີມງານເຖົ້ານັ້ນກະບໍ່ເຫັນເນາະ ຈັກຢູ່ໃສ. ອໍ ຫຼືວ່າຊິຢູ່ລະຫາງບໍ່? ມານີ້ກະມີແຕ່ທີມງານເຮົາຂຶ້ນນີ້ເນາະທຸກຄົນ. ອໍ ມາສົ່ງສີມານຍັງທຸກຄົນເດີ. ໂອ້ຍ ບໍ່ເຫັນເນາະທີມງານເຮົາເນາະ. ຍັງທັນມາບໍ່? ເຫັນແຕ່ເພິ່ນດັງໄຟຖ້ານີ້ເນາະ. ອ່ະ ຕອນນີ້ບ່າວກັນຍາເພິ່ນກະຊິໄດ້ໜຶ້ງເຂົ້າເນາະ. ໜຶ້ງເຂົ້າກ່ອນ ບາດນີ້ ວ່າທີມງານເຮົາກະຍັງບໍ່ທັນມາຈັກຄົນເລີຍ. ຈັກຢູ່ເຈ້ໃຕ້ ຈັກຢູ່ເຈ້ເໜືອ ຈັກ ຖ້າເຂົາເຈົ້າໃນນີ້ກ່ອນ. ອ່ະ ຫຼັງຈາກບ່າວກັນຍາໜຶ້ງເຂົ້າແລ້ວເນາະທຸກຄົນ ຕອນນີ້ເຮົາຊິໄປເບິ່ງຜັກຂອງນາຍພານຮຽງເພິ່ນປູກເນາະທຸກຄົນເນາະ. ໂອ້ຍ ປາໂທ້ ຜັກພານຮຽງເພິ່ນປູກເນາະ ຜັກຫອມປ້ອມເນາະທຸກຄົນ. ພຸ້ນ ສອງໜານເລີຍພຸ້ນ ໜານໜຶ່ງໂຕນັ້ນພຸ້ນ ກັບຜັກທຽມແດ່ເນາະທຸກຄົນເນາະ. ໂອ້ ນີ້ ໂຕນີ້ຄືຊິເປັນຜັກທຽມນີ້. ໂອ້ ຜັກທຽມເພິ່ນກະປູກໄດ້ນີ້ທຸກຄົນ ມີຜັກບົ່ວນຳຢູ່ ໂອ້ ເບື້ອງນັ້ນເນາະ. ພີ້ທຸກຄົນ ມີຜັກບົ່ວເນາະ ກັບໝາກພິກນີ້ສາມຕົ້ນ. ຊິອັດເອົາສຽງໄກ່ເຈົ້າ ພໍໄດ້ໃຫ້ໄກ່ເຂົາທັນ. ອ່ະ ທຸກຄົນ ຕອນນີ້ພານທອງເພິ່ນກະມາແລ້ວເນາະ ເປັນຈັ່ງໃດ? ໂອ້ ໄປຕໍ່ເລື່ອງລາວໄກ່ເຊົ້ານີ້ ເອີ ຕໍ່ກະໄກ່ຫັ້ນຫຼາຍຂະໜາດ ໄກ່ປ່າ. ໂອ້ ຂັນຫຸ້ມຂ້າງຫຸ້ມແອວ ຫາກບໍ່ເຂົ້າເນາະ ຫາກບໍ່ເຂົ້າ. ໂອ້ ເດ້ ຄັນເຈົ້າຕໍ່ຕອນນີ້ ເຈົ້າໄດ້ຍິງໄດ໋ ນີ້ໆ ມັນຂຶ້ນແລ້ວ ນີ້ໆ ສະແດງວ່າມັນບໍ່ເຂົ້າເນາະ. ເຈົ້າເບິ່ງໂຕນີ້ໄດ໋ ຕອນນີ້ກະນາຍພານທອງເພິ່ນກະມາແລ້ວເນາະທຸກຄົນ ຍັງແຕ່ນາຍພານຮຽງຍັງບໍ່ທັນມາເນາະທຸກຄົນ. ອ້າວ ລໍເບິ່ງນາຍພານຮຽງມາອີກ ເພາະວ່າມັນໜາວ ບໍ່ແມ່ນບໍ່? ບໍ່ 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 ບໍ່. ຮະ? ຢາກບໍ່ຢາກເຂົາກໍມາພີ້ຢູ່ເດ້ ເຂົາກໍມາພີ້ຢູ່ແລ້ວ. ຕອນນີ້ນາຍພານຮຽງເພິ່ນກໍມາແລ້ວເນາະທຸກຄົນ. ນີ້ເປັນຈັ່ງໃດ ໝານຍັງເລີຍ? ໄດ້ໄກ່ໂຕໜຶ່ງ. ຮະ ໄດ້ໄກ່ໂຕໜຶ່ງ ເພິ່ນວ່າ. ພວກເວີກໍບໍ່ໄດ້ທັບ. ຮະ ບໍ່ໄດ້ທັບຊ້ຳ ເຫັນບໍ່? ໝາເຫົ່າຈະບໍ່ເປັນແຊວ. ສະແດງວ່າ ໝາເຫົ່າ ໄດ້ ຄືນນີ້ ນຳໂຕ ໝາເຫົ່າບໍ່ຄ່ອຍ ໄດ້ກິນນຳໂຕນີ້ເລີຍ. ພວກ ມາແຍກກັນບໍ່? ພວກຖືໄກ່ກັບບໍ່ໄດ້ກິນໄກ່ ບໍ່ແພ້ພວກບໍ່ໄດ້ຖືໄກ່ຊ້ຳ. ຢູ່ດ້ານບົກຫັ້ນນະ. ໂອເຄ ລໍລຸ້ນນາຍພານໃຫຍ່ເອງມາເນາະທຸກຄົນ. ນີ້ເອົາໄຟບວກລົງຄານເດ້ ເຂົ້າໄປໃນຫັ້ນເດ້. ໝາກໄຟໂຕເຮົາເຄີຍກິນເລື້ອຍໆ ໃນຫ້ອງເອົາເຫຼົ້າ. ມາເດືອນນີ້ບັກຂາມສຸກເລີຍເນາະ ຍາມບັກມ່ວງສຸກກໍຄັກແລ້ວເນາະ. ແມ່ນ ບໍ່ມີແນວກິນ ບໍ່ໄດ້ແລ້ວ ແລ້ວແລ້ງຍ້ອນເລີຍ. ຂ້ອຍເຫັນເທົ່າໜຶ່ງນະ ລາວລົງຂາຍໂຕໜຶ່ງ 150,000 ສ່ຳນີ້ເບິດ ຢູ່ແຖວເຂດສະຫວັນຫັ້ນແຫຼະ ເຫັນເຂົາຂາຍຖືກລົງຢູ່ ໂຕເຕັມທີ່ຄືເຮົານີ້ແຫຼະ. ເອົາເກີດມາເທື່ອໃດຂາດເທື່ອນັ້ນ. ບໍ່ເຂົ້າທຸກຄົນ ໄກ່ປ່າບໍ່ເຂົ້າເນາະ. ເພາະວ່າໄກ່ໂຕນີ້ມັນເຄີຍໄດ້ຍິນສຽງໄກ່ຕໍ່ກັນເນາະ ເຮົາຄອຍມັນກໍບໍ່ເຂົ້າ. ອັນນີ້ແລ່ນໄປພຸ້ນໂລດ ໄດ້ຍິນແຕ່ສຽງມັນຂັນເນາະທຸກຄົນ. ຕົ້ມເຄື່ອງໃນມັນທຸກຄົນ ໃຫ້ພານມອງ ອັນນັ້ນ ພານທອງເພິ່ນປຸງຈັກໜ່ອຍ ເຮົາກໍຕົ້ມນີ້. ແຕ່ວ່າໄດ້ບໍ່ກະດູກມັນນີ້ ຢ່າງໃດ ຢ່າງໃດ. ປ່ອຍລອຍແກ້ມນ້ອງ ປ່ອຍລອຍໂລດໃດ ປີ້ງໄກ່ນາປົງ ປີ້ງໄກ່ນາປົງແລ້ວມັນເຮັດຈ້ະ ຄັກເນາະ. ນີ້ ເອົາມາ ເອົາມາ ຖົງເປັນຫົວ ແປ້ງນົວ ຊູລົດ ຫວານໄປ ຊູລົດ ລູກອົມ ລູກອົມຜະລິດຈາກປະເທດລາວ. ໄດ້ທີ່ຍັງຄືເກົ່ານະ ຕອນນີ້ເຮົາຮອດຖຽງນາໜ້ອຍແລ້ວນະທຸກຄົນ ກໍຄືເຮົາເດີນທາງມາແຕ່ຄືນນີ້ ເປັນແນວເນາະ ທາງທາງບ່າວປັນຍາໄປຖ່າຍເກັບຊີນເບິ່ງກັນນະ ແຕ່ຕອນນີ້ເຮົາໄດ້ຢູ່ທາງທີມງານຄົນຫາກິນ ຄື ໃສ່ເຜັດໆແລ້ວເນາະ ຄືເຮົາມາທາງນີ້ເປັນຫ້າຊ່ອງນະ ມີພານໃຫຍ່ ພານເຮຍ ພານທອງແທ້ ພານແອ ແລ້ວກໍບ່າວປັນຍາທຸກຄົນ. ແຕ່ວ່າທາງພານໃຫຍ່ເພິ່ນແຍກທາງ ເພິ່ນໄປນຳແບັດ ເພິ່ນແບັດເພິ່ນຫາ ເພິ່ນໄປຕອນນັ້ນນະ ແຕ່ຊ່ວງກ່ອນ ແຕ່ວ່າຕອນນີ້ເຮົາຈະພາ FC ໄປນຳມື້ແລງ ໂອ້ ຄົບປັບ ເຮົາກໍຄົບປົກ ພໍດີ ພໍດີເຂົາຊິຈອບ. ໂອ້ຍ ກຸ້ມໆໆເລີຍເນາະ ພານຮຽງເນາະ. ແມ່ນບໍ່ທີມງານ ນະ ເຫັນບໍ່? ຕົ້ມຜັກກະເດົາກັນທຸກຄົນ ພານໃຫຍ່ ພານໃຫຍ່ມາແລ້ວທຸກຄົນ ບັດນີ້ພານໃຫຍ່ມາແລ້ວ ພານໃຫຍ່ມາແລ້ວ ເບິ່ມໆເບິ່ມໆມາ. ນີ້ ຕົ້ມລວກຜັກກະເດົາ. ໂອ້ຍ ແມ່ນຄົນເຮົາຢູ່ບໍ່ຍ່າງຟັງ ຄືລາງຄົນ ລາວກໍມາຖືກເດ້ເນາະ ເຈົ້າເຮັດກິນແລ້ວ ລາວກໍມາປັບໂລດເນາະ. ສົງໄສ ສົງໄສຢູ່ ເຫັນບໍ່ໝູແລ່ນໄປຄືນ ບໍ່ ມັນທາງແຍກ ຂ້ອຍແລ່ນຮອດພຸ້ນ ເກືອບຮອດແຫ້ວ ມັນໝູກໍຖືກແຫ້ວພຸ້ນ ນີ້ຫ້ອງໃຕ້ກະກະພຸ້ນແລ້ວ. ໂອ້ ຈັ່ງໃດລະ ຄືນນີ້ບໍ່ພໍ້ຫຍັງບໍ່? ແຕ່ແຍກກັນຫະ ພໍ້ຫຍັງ. ອໍ ແຕ່ວ່າຢູ່ຫັ້ນຫັ້ນ ອັນໄກ່ເຂົ້າຫຼາຍ ໝາກໄຮ ຢູ່ໃສ? ໝ່ອງໃດ? ແລະ ຢູ່ຫັ້ນໝາກຫາງພຸ້ນ. ອໍ ຢູ່ໃຕ້ພຸ້ນ. ເອີ ນົກຫຼາຍກະຮອກ ໂອ້ ອໍ ບໍ່ໄດ້ທັບມັນ. ບໍ່ເຫັນໂລດ ທີມງານເຮົາຢູ່ໃສຊັ້ນ? ຍັງບໍ່ທັນໄດ້ມາແຫຼະ ສົງໄສມານແລ້ວກໍບໍ່ຈັກ. ນີ້ ຄິດວ່ານາຍພານໃຫຍ່ໄປຮອດທີມງານເຮົາ. ບໍ່ ບໍ່ຮອດ. ໂອ້ ບໍ່ ບໍ່. ອ່ະ ມື້ນີ້ຕັກຜັກກະເດົາໃສ່ຖ້ວຍທຸກຄົນ ນີ້ ກິນກັບລາບໄກ່ແຊບໆ. ເປັນແຕ່ອີ່ຕົ້ນຜູ້ບໍ່ໄດ້ກິນເນາະ. ອີ່ຕົ້ນບ່າວສັນຍານີ້ແຫຼະບໍ່ໄດ້ກິນໄກ່ ເພິ່ນຍັງເປັນຂີ້ກາກ ແມ່ນຫຍັງດອກ. ເພິ່ນເປັນຂີ້ກາກເດີທຸກຄົນ. ພີ້ ຜັກກະເດົາ. ເຈົ້າໄດ້ຜ່ານບໍ່ນີ້ມື້ນະ? ແມ່ນບໍ່ເລືອດມັນນັ້ນຫະ? ອ່ະ ເອົາຕົ້ມໄປກ່ອນບັດນີ້. ຄົນແບະເນາະອ້າຍເນາະ. ຈະເອົາຜັກກະເດົາເດີ. ທຸກຄົນ ເອົາຕົ້ມ. ຄົນຄືຄົນແບະ. ພີກ ພານໃຫຍ່ ພີກ ພີກ ພີກ. ອ່ະ ທຸກຄົນ ບັດນີ້ ເບິ່ງອັນໃດເຂົາວ່າຖີບໆນີ້ ຈະຄຳເວົ້າຕົວນີ້ເຂົາຈະຖິ້ມໄປນຳ. ຄຳໂບລານໃດ. ເອົາຄົນໂບລານເນາະ. ເພິ່ນນີ້ເວົ້າແຕ່ແນວນີ້ໄດ້ເພິ່ນ ນີ້ຢາກຫົວ. ເຂົາວ່າແນວໃດ ດີກໆບໍ່? ຜັກກະເດົາ ກັບອັນນັ້ນ ກັບໂທ້ຍ ໂທ້ຍ ໂທ້ຍ ໂທ້ຍ. ເດ້ ນີ້ຜັກສະເມັກທຸກຄົນ ນີ້ ກັບຜັກຫອມປ້ອມນີ້ເນາະ ນີ້ ເອົາມາກິນກັບລາບໄກ່. ຜັກສະເມັກບໍ່ນະ? ຜັກສະເມັກ ບັດສະໄໝ ສະໄໝ ສະໄໝ. ສະໄໝສະຕັງ. ເອີ ສະໄໝສະຕັງ ສະຣັງ ສະແຣງ. ນີ້ ເອົາ ຈ້າ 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 ບາດນີ້ທຸກຄົນ. ບາດແລກກໍມານໂລດນີ້. ມັນສັບບໍ່? ນີ້ ມາ ນີ້ທັບບັກທອກໄປ ກິນກ້ອຍໄກ່ ບ່າວຮຽງ. ໂອ້ຍ ກືນນ້ຳລາຍນ້ຳເອືອກໆເລີຍນະ ເຫັນໝູ່ກິນທຸກຄົນ. ແຕ່ວ່າເຮົາກິນນຳບໍ່ໄດ້. ຄັນເຈົ້າຢາກໄປສົດນ້ຳຜັກກະເດົາ ກໍໄດ້ຢູ່ໃສເລີຍ. ຫຼັງແລ້ວ. ຜັກກະເດົາ. ກູບໍ່ໄດ້ຍິງໝູ ກູເຊັງ ກູກໍຍິງໄກ່ບາດນີ້. ເອີ ໄກ່ຍັງ ກວຍມາກວຍຫຼັງ. ເຈົ້າເຮັດເສຍບໍ່? ໂອ້ຍ ບາດນີ້ ມາ ກວຍໄປກວຍມາແລ້ວກໍ ຫ້ວຍ ເສັດ ໝຸນບັນທັບໝໍ້ເພິ່ນ. ເບິ່ງ ຂ້ອຍຊິໄປຕໍ່ກ່ອນນະບາດນີ້. ຕອນນີ້ ຂ້ອຍເບິ່ງຮອນໄກ່ຂ້ອຍກ່ອນວ່າມັນຂຶ້ນແລ້ວບໍ່. ໂອ້ຍ ເຈົ້າຊິໄປຖ້າຮອນໄກ່ຂຶ້ນ ບ່າຍໂມງເຈົ້າກໍບໍ່ໄດ້ກິນດອກ. ນີ້ນະບໍ່ເຂົາເບິ່ງ ໄປໂລດ ແລ້ວ. ຮອນໄກ່ຂ້ອຍບໍ່ທັນຂຶ້ນ ຂ້ອຍບໍ່ໄປເດ້ພັນແອ. ເອົາແຕ່ຮອນໄກ່ຂຶ້ນນະບໍ່? ເອົາ ແມ່ນ ເອົາຂີ້ດິນໝໍ້ເດ້ຖ້າມັນດຳ. ເອົາ ທຸກຄົນ ບັດນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ນາຍພານເອງກໍບໍ່ມີຫຍັງເນາະ ພາກພູມໃຈ ນາຍພານໃຫຍ່ກໍມາແລ້ວເນາະ ມາກະບໍ່ພໍ້ຫຍັງເນາະ. ຕອນນີ້ກະນາຍພານເອງກະຊິຂໍປິດຄລິບເນາະ ຂໍ ມາທຸກຄົນ ມາກິນເຂົ້ານຳກັນ. ກິນໜຶ້ງປາ ອັນນັ້ນທີມງານພານມອງເອົາມາຫວ່າງເຊົ້ານີ້ເນາະ. ເພິ່ນກໍໃສ່ມອງກັບອູ່ລ້ຽງນີ້ ມອງໃສ່ມອງ. ເອີ ມອງໃສ່ມອງເດ້ນີ້. ຄັບ ເທົ່າພໍ່ນີ້ ນີ້ທີມງານ ອັນນັ້ນ ພານມອງກໍມາແລ້ວ ພານສະບາຍກໍມາແລ້ວ ມາພ້ອມໜ້າພ້ອມຕາໝົດ ຄົບທີມແລ້ວບັດນີ້ ຍັງແຕ່ ເອີ ມອງຄືຫຍັງບໍ່? ອັນຖ້ວຍກໍຕ້ອງແມ່ນບິໂກ້ບໍ່? ບໍ່ເຫັນ ບໍ່ເຫັນ ບໍ່ເຂົ້າ. ແນ່ ຂ້ອຍຢ້ານເຫງົານອນນຳໄກ່ຈັກ. ບໍ່ມີແລ້ວ ເລາະເບິ່ງຖະໜົນຫົນທາງ ລອງເບິ່ງວ່າມັນຊິສອດໃສສອດໃສ ຮູ້ໝົດແລ້ວ. ໂອ້ຍ ເຈົ້າເລາະໄປແຕ່ນີ້ກໍມັນກໍສອດດ້ານຍົນ ບັດເລາະແຕ່ດ້ານຍົນມາຮອດນີ້. ບ່ອນທາງມັນໂຄ້ງຫັ້ນເດ້ ພານມອງ. ຂ້ອຍພັດບໍ່ໄດ້ໄປທາງລັດ ຂ້ອຍພັດລົງທາງໂຄ້ງ. ບ່າວສັນຍາໄປຕໍ່ໄກ່ກໍບໍ່ໄດ້ຊ້ຳທຸກຄົນ. ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ຄືຈະວ່າຫັ້ນແຫຼະ ມັນວ່າໜີໂລດ ໜີໂລດ. ເອີ ອາໂລ ໄປປ່າກໍຊື້ຜ້າແລ້ວເບິ່ງ ຊິກຽນແລ້ວເອົາດອກ. ສະບາຍດີ ສະບາຍດີ ຍາມແລງເນາະ. ຕອນນີ້ນາຍພານເອງກໍຊິເອົານ້ອງໝາໄປເນາະ ເພາະວ່າໄປກັບນາຍພານໃຫຍ່ເພິ່ນເນາະ ກັບເຖົ້າພໍ່ນີ້ເນາະ ຕອນແລງໆນີ້ ເພາະວ່າເຮົາຊິເອົານ້ອງໝາໄປເນາະທຸກຄົນ. ຈັກຊິໝານຫຼືບໍ່ໝານເນາະທຸກຄົນເນາະ ໃຫ້ຕິດຕາມຊົມ ແລະ ຕິດຕາມເບິ່ງນະທຸກຄົນ ວ່າມັນຊິໂຊກຊິໝານຫຍັງເນາະ. ນັ້ນຫາທາງນາຍພານເອງກໍຊິໄດ້ພານ້ອງໝາໄປເນາະທຸກຄົນເນາະ. ເອົາ ມາລຸ້ນກັນອີກເນາະທຸກຄົນເນາະ. ເອົາ ໄປ.